ໄຕ່ບໍ່ລຸກ ໄຕ່ບໍ່ຕິດ. ສຽບບໍ່ຕິດເລີຍນະ. ຫຼອດເສຍບໍ່ຈັກເນາະ ຫຼືວ່າອັນແຜງໂຊລາເຊວບໍ່ສາກບໍ່ຈັກ. ເອົາ ພີ່ນ້ອງເນາະ ຕັດພາບຕັດຊ່ອງມາອີກບາດນີ້ ກະຢູ່ບ້ານແກ້ງໄຄ້ເດີພີ່ນ້ອງເດີເນາະ ເມືອງເຊໂປນ ແຂວງສະຫວັນນະເຂດອີກຄືເກົ່າ. ຢູ່ທາງບ້ານນ້ອງຕົ້ນກ້າ ຢູ່ກັບໂພນຂີ້ກະໂຕດອັນນີ້ພີ່ນ້ອງເນາະ. ສອງໂພນນີ້ເພິ່ນເວົ້າລາຄາມາລ້ານຫ້າ ເພິ່ນວ່າເນາະ. ໂອ້ຍ ເນາະ ກະພິຈາລະນາເບິ່ງນຳກັນ ປ້າລຸງ FC ເນາະ ວ່າສົມມາພາຄວນຢູ່ບໍ່ ລ້ານຫ້ານີ້ເນາະ. ໂພນນີ້ກະບໍ່ໄດ້ໄຖໄຮ່ໄຖເນີນສູງໃດພີ່ນ້ອງເນາະ ມີແຕ່ຕັກໄປທາງນັ້ນໜ້ອຍໜຶ່ງຊີ້ນະເນາະ. ຈັກໄດ້ ທາງບ່າວເຜິ້ງກະບໍ່ເຄີຍຂັບລົດດຸດຈັກເທື່ອຫັ້ນນະເນາະ. ກະເບິ່ງຕາມພາບນີ້ແຫຼະພີ່ນ້ອງເນາະ ສົມມາພາຄວນຢູ່ບໍ່ເດ້ ລ້ານຫ້າ ເພິ່ນວ່າເນາະ. ລ້ານຫ້ານີ້ກະໜັກຢູ່ເດ້ພີ່ນ້ອງເນາະ. 2 ລ້ານນີ້ຍັງປັບເປັນເນີນພີ່ນ້ອງເນາະ ດຸດຈາກເນີນລົງມານີ້ກະຍັງ 2 ລ້ານ ອັນນີ້ແບບດິນພຽງເລີຍ ຈະຄິດລ້ານຫ້າເນາະ. ເອົ້າເນາະ ທາງນ້ອງຕົ້ນກ້າໄປເດ້ນ້ອງເນາະ. ສະບາຍດີ. ໂດຍ ຕິດອາຕຶມກ່ອນເນາະ. ໂດຍ. ສະບາຍດີເດີພໍ່ຕູ້ເດີເນາະ. ໂດຍ ໂດຍ. ກາບທັກທາຍເດີພີ່ນ້ອງເດີເນາະ ກາບທັກທາຍສະບາຍດີຜູ້ໃຫຍ່ໃຈດີ FC ເບິດທຸກທ່ານ ເຂົ້າມາຮັບມາຊົມຊ່ອງຢູທູບບ່າວເຜິ້ງເຄີຍຫຼາຍຄືເກົ່າເນາະ. ມື້ນີ້ທາງເຈົ້າຂອງລົດດຸດບໍ່ນ້ອງ ເພິ່ນກະ ໂດຍ. ມາພີ້ພໍ່ຕູ້ ມາພີ້ ອັນຊິໃຫ້ທາງພໍ່ຕູ້ເພິ່ນອະທິບາຍ ເພິ່ນເຂົ້າມາເວົ້າ ເພິ່ນວ່າແນວໃດແດ່ພໍ່? ເຂົາວ່າທາງພໍ່ນ້ອງໄປເອົາລົດດຸດ ໄປໂທລົດດຸດ ໂທບັດນີ້ເຂົາມາເຊົ້ານີ້. ໂດຍ. ມາແລ້ວມັນ ເຂົາວ່າລ້ານຫ້າ. ດຸດເບິດນີ້ລ້ານຫ້າ. ໂດຍ. ດຸດຖົມພຽງ. ໂອ້ ດຸດໂພນນີ້ອອກລ້ານຫ້າພີ່ນ້ອງເນາະ ສົມມາພາຄວນຢູ່ບໍ່ເດ້. ຕັກຕົວນັ້ນນີ້ກະ ໂດຍ ຕັກກັບແຈນັ້ນອີກເນາະ. ໝົດແລ້ວ. ໂດຍ. ປາກ້ວຍໝົດແລ້ວ ກົກກ້ວຍ. ທາງພໍ່ຕູ້ເພິ່ນຕັດປາກ້ວຍຖິ້ມເບິດແລ້ວເນາະ. ໂດຍ. ໂອ້ ເຮັດແນວໃດເດ້ພີ່ນ້ອງເນາະ. ອ້າວ ກໍມີແຕ່ຊິໂອ້ລົມກັບທາງອັນອ້າຍເພິ່ນເບິ່ງຕື່ມອີກເນາະ. ລາຄາລ້ານຫ້າ ມັນກະ ທາງເຮົາຄິດວ່າເຮົາກະເຄີຍໃຫ້ເພິ່ນດຸດກະຍາກກວ່ານີ້ ກະມີແຕ່ 2 ລ້ານເນາະ. ອັນນີ້ດຸດແບບພຽງໆເລີຍ ງ່າຍໆ ວ່າລ້ານຫ້າ. ດຽວທາງອັນອ້າຍຊິລອງຫາເບິ່ງເຈົ້າໃໝ່ອີກເນາະ. ໂດຍ. ມື້ນີ້ມື້ວັນຫຍັງເດ້ມື້ນີ້? ພຸດ ວັນພຸດ. ວັນພຸດເນາະ ພະຫັດ ສຸກ ເສົາ ອາທິດ. ຖ້າວ່ານ້ອງຕົ້ນວ່າຊິເຂົ້າມາກໍຢ້ານນ້ອງຕົ້ນກ້າເພິ່ນບໍ່ຢູ່ເຮືອນພີ່ນ້ອງເນາະ ກໍເລີຍວ່າຊິເອົາເປັນວັນເສົາອາທິດ. ທາງບ່າວເຜິ້ງກໍຍັງບໍ່ໄດ້ທັນເມືອບ້ານເມືອຊ່ອງພີ່ນ້ອງເນາະ. ທັງລຸງຈັນ ແລະກໍທັງບ່າວບຸນສາລະວັນໄດ້ເດີນທາງໂດຍຕາວຄືນກັບບ້ານແລ້ວ. ທາງບ່າວເຜິ້ງກໍຍັງແລ່ນວຽກຢູ່ພີ່ນ້ອງເນາະ ຮັບຜິດຊອບໜ້າທີ່ນີ້ໃຫ້ລຽບຮ້ອຍກ່ອນເນາະ. ມັນບໍ່ແລ້ວບໍ່ທົ່ວ ຄືຄ້າງຄາໃນໃຈຈັ່ງໃດບໍ່ຮູ້ນະເນາະ. ເອົາ ກໍຊິພະຍາຍາມຫາລົດໃຫ້ໄວທີ່ສຸດເນາະ ເພາະວ່າຊ່ວງນີ້ກໍເປັນທາງເມືອງວິລະເນາະ ຄົນຂັບລົດດຸດຊິຫຼາຍເນາະພໍ່ເນາະ. ໂດຍ. ທາງວິລະນີ້ຄົນຂັບລົດດຸດຊິຫຼາຍ ຊ່ວງນີ້ເພິ່ນພັກເນາະ ຊ່ວງໜ້າຝົນນີ້. ຖ້າຊ່ວງເຮັດເດີ່ນມັນໃໝ່ນີ້ລົດຊິຫຼາຍ ແລະລາຄາຊິຖືກ ແຕ່ນີ້ນັ້ນ ຊ່ວງນີ້ເພິ່ນໄປພັກກັນເບິດແຫຼະເນາະ. ຖ້າວ່າລົດຢູ່ບ້ານອີ່ສັງກໍ ກ່ອນຮອດເຊໂປນມັນພັດໄກ ເພິ່ນມາອີກຫັ້ນນະ. ແລ້ວເຮົາຕ້ອງຫາລົດສາຍທາງ ຫຼືວ່າໃນບ້ານດົງ ກ່ອນຮອດບ້ານດົງນີ້ກໍມີຢູ່ພີ່ນ້ອງເນາະ ແຕ່ວ່າມັນກໍຈະໄກແດ່. ດຽວຊິຫາລົດດຸດດີໆກ່ອນພີ່ນ້ອງເນາະ ມາລອງເບິ່ງ ໂອ້ລົມລາຄາ. ຖ້າວ່າບໍ່ໄດ້ອີ່ຫຼີກໍຊິລອງເວົ້າກັບທາງພີ່ໃຈດີເພິ່ນວ່າລ້ານຫ້ານີ້ມັນຊິໂອເຄບໍ່ຫັ້ນນະ. ເຮົາກໍຢາກຮູ້ທົ່ວເຖິງນຳກັນເນາະ. ປ້າລຸງ FC ວ່າຈັ່ງໃດກໍຄອມເມັນກັນເຂົ້າມາພີ່ນ້ອງເນາະ. ໜຶ່ງໂພນ ໜຶ່ງກະໂຕດນີ້ ແລ້ວກໍໂພນນີ້ເນາະ ກໍບໍ່ໄດ້ສູງພີ່ນ້ອງເນາະ ກໍທຳມະດານະເນາະ. ແຕ່ຕັກໄວ້ນີ້ ຕໍໄມ້ກໍບໍ່ໄດ້ມີຕໍໄມ້ໃຫຍ່ນະພີ່ນ້ອງເນາະ ກໍກວາດຖົມໄປຈັ່ງຊີ້ຊື່ໆ. ເອົາເນາະ ລຸ້ນເບິ່ງນຳກັນພີ່ນ້ອງເນາະ ຊິຕົກລົງລາຄາກັນໄດ້ສ່ຳໃດ. ສ່ຳວ່າລ້ານໜຶ່ງນີ້ກໍທາງບ່າວເຜິ້ງຕອນນີ້ມີເງິນຢູ່ 1 ລ້ານກີບພີ່ນ້ອງເນາະ. ແຕ່ວ່າລົດດຸດເພິ່ນຢາກໄດ້ລ້ານຫ້າ. ເພິ່ນເຂົ້າມາເບິ່ງແຕ່ມື້ໃດ ອັນທາງພໍ່ຕູ້? ຕອນເຊົ້ານີ້. ເຊົ້າມື້ນີ້ບໍ່ນ້ອງ? ໂດຍ. ໂດຍ. ເຂົາມາກັບພໍ່ໂນ. ພໍ່ໂນຄືອັນຜູ້ເຈົ້າຂອງດິນເກົ່າຫັ້ນເນາະ? ໂດຍ. ອໍ ໂດຍ. ມີແຕ່ມັນມາແລ້ວ. ບັດດຸດຂອງເພິ່ນບັດລ້ານໜຶ່ງ ແປງຕົວລະລ້ານໜຶ່ງ ບັດມາ ໝໍ້ນັ້ນບັດ 600,000. ຕົວໃດພໍ່? ຢູ່ອັນແຈນັ້ນ. ແຈເບື້ອງນັ້ນ 600,000. ໂດຍ. ເນາະ ບັດຂອງເຮົາຄືຢູ່ລ້ານໜຶ່ງ ຂອງເຮົາເປັນ ລ້ານຫ້າ. ໂອ້ ນ້ອຍເນາະ. ຂອງເພິ່ນນະດຸດຊິຍາກກວ່າເນາະ ຕ້ອງໃຊ້ໄດ້ ຕ້ອງໃຊ້ອັນ ຊ່າງເພິ່ນເອີ້ນໝາກໄຖ ບ້ານເຮົາເອີ້ນເນາະພີ່ນ້ອງ. ຕັກລົງແລ້ວກໍຈັ່ງດຸດ ອັນນີ້ຄືດຸດໄປເລີຍເນາະ. ເອົາ ລຸ້ນເບິ່ງນຳກັນ ປ້າລຸງ FC ຄອມເມັນມາເບິ່ງພີ່ນ້ອງເນາະ ວ່າສົມມາພາຄວນຫຼືບໍ່ ຫຼືຈັ່ງໃດເນາະ. ຖ້າໄດ້ກໍຊິລອງໂອ້ລົມນຳອ້າຍເພິ່ນໃໝ່. ທາງບ່າວເຜິ້ງກໍຢາກໃຫ້ມັນວ່ອງມັນໄວແຫຼະພີ່ນ້ອງເນາະ ແຕ່ວ່າກໍນີ້ແຫຼະເນາະ ລາຄົງລາຄາຕົກລົງກັນຍັງບໍ່ໂອເຄປານໃດ. ຄືເຮົາປັບທາງນີ້ ເຮົາບໍ່ໄດ້ປັບນະພີ່ນ້ອງເນາະ ປັບແຕ່ທາງນີ້ ເພິ່ນຢາກໄດ້ລ້ານຫ້າ ເຮົາກໍວ່າມັນຢາກຫຼາຍໄປໜ້ອຍໜຶ່ງເນາະ. ຕອນແລກທີ່ຄິດໆເບິ່ງນີ້ປະມານ 7-8 ແສນ ວ່າກໍຍັງວ່າໂອເຄຢູ່ເດ້ ແຕ່ຖ້າເພິ່ນວ່າ ໂອ້ ລ້ານໜຶ່ງ ກໍເອົາ ຖ້າວ່າເພື່ອຄວາມວ່ອງໄວກໍຊິໃຫ້ລ້ານໜຶ່ງ ແຕ່ທີ່ຈິງແລ້ວເພິ່ນວ່າລ້ານຫ້າ. ປາດໂທ້ ພີ່ນ້ອງເນາະ. ເອົາ ໄດ້ຫຍັງກິນເຂົ້າມື້ນີ້ນ້ອງຕົ້ນກ້າ? ກິນໜໍ່ໄມ້ແລະກິນໄຂ່ໄກ່. ໂດຍໆເນາະ. ເອົາ ໃສ່ອາຍະ ເພິ່ນໄປຫາເບິ່ງອາຍະກ່ອນເດີ. ໂອ້ ສະບາຍດີອາຍະ. ປາໂຕ ເລີ່ມສະແງດແລ້ວເນາະອາຍະເນາະ ສະແງດລຶເນາະ. ເອົາ ມາເບິ່ງບ່ອນຢູ່ບ່ອນເຊົາ ທາງພໍ່ຕູ້ເພິ່ນໄດ້ສັນສ້າງຂຶ້ນມາພີ່ນ້ອງເນາະ. ໃສ່ນ້ອງຕົ້ນກ້າພາມາເບິ່ງຢູ່ນະເນາະ. ເປັນແນວໃດ? ນອນຫຼັບສະບາຍຝັນດີຢູ່ບໍ່? ໂດຍ. ໂອ້ຍເນາະ ພີ່ນ້ອງເນາະ ໄຄນີ້ແຫຼະ ມີຟ້າບໍ່ມີຝົນ. ເບິ່ງ ຂໍອະນຸຍາດເບິ່ງ ຢ້ານໜູກັດປະໄວ້ຫັ້ນ. ເສື່ອນອນເພິ່ນເກັບໄວ້ຮຽບຮ້ອຍພີ່ນ້ອງເນາະ. ປູນອນກາງມຸ້ງຈົບເຈືອ ຟືນໄຟໂຊລາເຊວນີ້ກໍມີຢູ່ເນາະ. ໂອ້ຍ ວ່າເພິ່ນເຮັດຊ້າພີ່ນ້ອງເນາະ. ເທແລ້ວໂຕນີ້ນະ ໄຕ່ບໍ່ໄດ້ໜຶ່ງ ບໍ່ລຸກ. ຫຼອດມັນເສຍບໍ່ ຫຼືວ່າອັນ ຈັກເປັນແນວໃດ ໄຕ່ບໍ່ລຸກ ໄຕ່ບໍ່ຕິດ. ສຽບບໍ່ຕິດເລີຍນະ. ຫຼອດເສຍບໍ່ຈັກເນາະ ຫຼືວ່າອັນແຜງໂຊລາເຊວບໍ່ສາກບໍ່ຈັກ. ມື້ນີ້ກໍຄືວ່າແດດບໍ່ຄ່ອຍແຮງປານໃດເນາະ. ວານນີ້ແດດ ວານນີ້ກໍຍັງບໍ່ລຸກ. ເຮັດຢູ່ເຮັດກິນຢູ່ໃນໃສແມ່ນີ້? ຢູ່ນີ້ບໍ່? ໂອ້ເນາະ ເອົາ ນີ້ເດ້ ໝໍ້ແຫ້ງແຕ່ກະໂປະເພິ່ນ. ໂອ້ເນາະ ເປັນໃດໝໍ້ກະທະໃຊ້ດີຢູ່ບໍ່? ດີ. ເນາະ ເອົາແບບນີ້ແຫຼະ ບໍ່ຕ້ອງໃຊ້ອັນແປງ ບໍ່ຕ້ອງໃຊ້ຟອຍເຫຼັກຂັດເດີແມ່ເດີ ໃຊ້ເປັນອັນທຳມະດານະ ອັນເປັນຟອງໆນະ. ມີຢູ່ບໍ່ແນວລ້າງຖ້ວຍນະ? ບໍ່ໄດ້ມີນະ. ເອົາ ແລ້ວກັນ ລ້າງທຳມະຊາດເລີຍ ເອົານ້ຳຖູໆ ແລ້ວກໍໃຊ້ຕໍ່ເລີຍເນາະ. ໂດຍ. ເອົາ ເບິ່ງຕື່ມອີກມື້ອື່ນພີ່ນ້ອງເນາະ. ທຳມະຊາດໄປບ້ານເຮົາເລີຍລາວກໍໄດ້. ເອົາ ນ້ຳໃນນີ້ເດ້ ຊິໄປຕັກເອົາບໍ່ນ້ອງຕົ້ນກ້າ? ໄປຕັກເອົາ ໂດຍ ໄດ້ບ່ອນນ້ຳບາດານທີ່ເພິ່ນໂຍກຢູ່ເນາະ. ໂດຍ. ນີ້ແປງອັນນີ້ບໍ່ຕ້ອງໃຊ້ຂັດໝໍ້ນັ້ນເດີ. ໂດຍ. ເພາະວ່າເຊຣາມິກມັນຊິຫຼຸດ ແລ້ວມັນຊິເປັນເຫຼັກຄືເກົ່າ. ໂດຍ. ເນາະ ເພິ່ນຫ້າມບໍ່ໃຫ້ໃຊ້ໄອ້ຟອຍຂັດ ໃຊ້ເປັນຟອງນ້ຳທຳມະດາຂັດ. ຖ້າບໍ່ເພິ່ງຊິເບິ່ງມາໃຫ້ກ່ອນເນາະ. ເບິ່ງກັນຕື່ມອີກພີ່ນ້ອງເນາະ. ນີ້ແຫຼະລຸ້ນແຕ່ລາຄາດິນດອນຕອນຫຍ້າເພິ່ນນີ້ແຫຼະ. ໃບອັນນັ້ນເກັບໄວ້ດີແລ້ວບໍ່ແມ່ຕູ້? ໃບທີ່ອັນກຸ່ມບ້ານເພິ່ນເຊັນໄວ້ໃຫ້ນະ. ໄວ້ດີແລ້ວ. ໂດຍ ບໍ່ໃຫ້ປຽກ ບໍ່ໃຫ້ເສຍເດີເນາະ. ໂດຍ. ທາງປ້າລຸງ FC ເພິ່ນວ່າຄືບໍ່ໃຫ້ເພິ່ນໄປຊີລັອກໃຫ້ເປັນອັນກະດາດແຂງພີ່ນ້ອງເນາະ. ໂອ້ຍ ປ້າເພິ່ງກໍຈັກຊິໄປຫາໃນໃສພີ່ນ້ອງເນາະ ເບິດເມືອງເຊໂປນນີ້ກໍບໍ່ມີ. ແຕ່ຮ້ານຖ່າຍຮູບນີ້ກໍຍັງຫາຍາກວ່າຊັ້ນຊະ ບໍ່ຄືທາງເຮົາເນາະ. ຄັນວ່າທາງປ້າເພິ່ງຊິຖືໄປກໍຫຼາຍສິ່ງຫຼາຍຢ່າງ ຢ້ານຫຼົງເຫ່ຍ. ແຕ່ທາງປ້າເພິ່ງຊິລອງເອົາຮູບທີ່ປ້າເພິ່ງແຄປໄວ້ເນາະ ຖ້າວ່າຍັງຢູ່ໃນໂທລະສັບ ເພາະວ່າໂທລະສັບຄວາມຈຳເຕັມເນາະ ເຮົາໂຫຼດ ເຮົາລົງຄລິບແລ້ວເຮົາຕ້ອງລົບອອກ ເພາະວ່າເຮົາປະໄວ້ບໍ່ໄດ້ ໂທລະສັບຄວາມຈຳເຕັມມັນຈະເດ້ງອອກ ຖ່າຍບໍ່ໄດ້ເນາະ. ມື້ວານນີ້ກໍນັອກໂທລະສັບກໍໄດ້ ກະແຈລົດກໍເຫ່ຍເນາະ ວາສະໜາເພິ່ງ. ເອົາ ພີ່ນ້ອງເນາະ ໄປປ້ຳກະແຈໃໝ່ອີກ ກໍລໍຖ້າຈົນວ່າເຄິ່ງມື້ເນາະ ກະຊ່າງເພິ່ນງານຫຼາຍ. ເປັນໃດລົດຖີບໃຊ້ໄດ້ແລ້ວບໍ່? ຍັງບໍ່ໄດ້. ຍັງບໍ່ໄດ້ເນາະ. ມັນເປັນແນວໃດ ມາພາອ້າຍມາເບິ່ງຢູ່ນັ້ນ. ໂອ້ ໄມ້ຕອກຂອກຕາມເພິ່ນໄວ້ເປັນລະບຽບຮຽບຮ້ອຍຄັກຂະໜາດເນາະ. ເກັບໄວ້ໃຊ້ເປັນຫຼັກຄົງຫຼັກຮົ້ວ. ຍໍຂຶ້ນມາຢູ່ນ້ອງ. ໂອ້ ລຸ້ນດີເລີຍເດ້ ລົດຄັນນີ້ນະເນາະ. ໂດຍ. ຢາງມັນຮົ່ວຊື່ໆບໍ່? ໂດຍ. ຢາງມັນແຕກ. ໃສໆ ເຈົ້າໄປຂີ່ແນວໃດນີ້ ຂີ່ຢຽບນ້ຳບໍ່? ໄປໂຮງຮຽນແລ້ວຖືກນ້ຳຢູ່. ແລ້ວກໍບໍ່ໄດ້ຈອດເລີຍ ແລ້ວກໍປະໄວ້ຖິ້ມເລີຍ. ໂດຍ. ບໍ່ມີເງິນເຮັດເນາະ. ໂດຍ. ເອົາ ດຽວລອງເບິ່ງເນາະ ອັນລອບໜ້າຊິເອົາໃສ່ທ້າຍລົດໄປຖາມເບິ່ງ ດຽວຢ່າງ ສ່ວນມາກຊິບໍ່ຢາກມີເດີພີ່ນ້ອງເດີເນາະ ລົດຖີບແບບນີ້ນີ້ ມີແຕ່ສ່ວນມາກກໍຊິເປັນແນວ A ເນາະ ອັນນັ້ນຊິໃສ່ກັນໄດ້ຢູ່ ໃສ່ນອກ ໃສ່ນອກໃສ່ໃນໃໝ່ ຈັກຊິລາຄາເທົ່າໃດ. ຈັກກະຍານທາງໜ້າຍັງດີຢູ່ເນາະ ໃສ່ແຕ່ທາງນອກ. ໂດຍ. ຍີ່ຫໍ້ດີເລີຍພີ່ນ້ອງເນາະ. ປັນອາລູມີນຽມ ນ້ຳໜັກເບົາ. ເມື່ອກ່ອນບ່າວເຜິ້ງເຮັດຮ້ານ ໄປເປັນເດັກລ້າງຖ້ວຍລ້າງຈານຢູ່ຮ້ານເຂົ້າຕົ້ມຢູ່ສາມແຍກມໍມີ, ຮ້ານເຂົ້າຕົ້ມກະດູກໝູ. ລູກພີ່ເພິ່ນມັກລົດແບບນີ້ນະ ເພິ່ນຊື້ແພງເດ້ ເປັນອາລູມີນຽມ ລາຄາ ນ້ຳໜັກເບົາເທົ່າໃດນີ້ແຮງແພງ. ໂດຍ ແພງກວ່າລົດຈັກເຂົາຂີ່ອີກເນາະ. ເອົາ ຖ້າວ່າແປງໂຕນີ້ຂີ່ໄປໂຮງຮຽນໄດ້ຢູ່ບໍ່? ບໍ່ໄດ້. ມັນໄກເນາະ. ໂດຍ ລົດຖີບມາໄພກໍຍັງບໍ່ໄດ້ ເພາະວ່າມັນໄກ. ປະມານ 8-9 ກິໂລພຸ້ນນະພີ່ນ້ອງເນາະ ບ້ານເມືອງຈັນ ໂຮງຮຽນນ້ອງເພິ່ນ. ເຮັດແນວໃດລະບາດນີ້? ສົມມຸດວ່າແປງມາກໍຊິຂີ່ແຕ່ແຖວບ້ານນີ້ແຫຼະເນາະ. ໂດຍ ໄປສວນໄປໄຮ່. ໄປໄຮ່ທາງໃດໄຮ່ກັນເນາະ? ຢູ່ພຸ້ນ ຢູ່ ບໍ່ໄດ້ໄກ. ໄປ ຂີ່ລົດຖີບໄປຮອດຢູ່ເນາະ. ໂດຍ. ເອົາ ມື້ນີ້ນ້ອງໄດ້ເຮັດຫຍັງແດ່ມື້ນີ້? ໄປຊ່ອຍກ່ຽວເຂົ້າໝູ່. ໄປຊ່ອຍໝູ່ກ່ຽວເຂົ້າ. ໂດຍ. ເພິ່ນຈ້າງບໍ່? ບໍ່. ເອົາແຮງຊື່ໆເນາະ. ບໍ່ໄດ້ເອົາແຮງ ເພາະວ່າໄປຊ່ອຍຊື່ໆ. ອໍ ນ້ອງມີນ້ຳຈິດນ້ຳໃຈໄປຊ່ອຍໝູ່ກ່ຽວເຂົ້າວ່າຊັ້ນຊະ. ໄປຊ່ອຍອາຈານ. ອໍ ໄປຊ່ອຍອາຈານ. ເມື່ອວານ ໂດຍ ເມື່ອວານນີ້ໄປຊ່ອຍອາຈານ ມື້ນີ້ແຫຼະໄປຊ່ອຍໝູ່. ໂອ້ ວ່າຊິໄປຊ່ອຍອາຈານ ແຕ່ບໍ່ໄດ້ໄປ ໄປຊ່ອຍໝູ່. ເນາະ ເອົາເນາະ ເອົາ ອາໄສເພິ່ງພາກັນແລະກັນເນາະ ເບິ່ງເອົາແຫຼະ ໝູ່ຄູ່ກໍໄດ້ເດີນ້ອງເດີ. ໂດຍ. ເຮົາຊ່ອຍເພິ່ນເນາະ ເພິ່ນຊິຊ່ອຍເຮົາບໍ່ ຈັ່ງຊີ້ນະເນາະ. ເອົາ ກໍສຸດແລ້ວແຕ່ນ້ອງເນາະ ເລືອກເບິ່ງເອົາແຫຼະເນາະ ແນວໃດມັນຖືກມັນບໍ່ຖືກກໍຕັດສິນເອົາເນາະ. ເຮົາຊິສອນຫຼາຍກໍບໍ່ໄດ້ເນາະ ນ້ອງເພິ່ນກໍໃຫຍ່ແລ້ວວ່າຊັ້ນຊະ. ໂອ້ ເຄືອບັກຖົ່ວຜູ້ໃດນີ້ ຂອງອາຍະ ຂອງອາຍະບໍ່? ປາໂທ້ເນາະ ບັກຖົ່ວພູເດ້ນີ້ເນາະ. ເອົ້າ ເນາະ ມີແຕ່ຊິເບິ່ງຕື່ມອີກແຫຼະອັນນີ້ເນາະ. ນ້ອຍເນາະ ລ້ານຫ້າ ວ່າຈັ່ງໃດເດ້ບາດນີ້ ລ້ານຫ້າ ປະຫານໃຈບໍ່ຈັກບາດນີ້ເນາະ. ມີແຕ່ອ້າຍຊິເພີ່ມເຕີມອີກເນາະ ລ້ານຫ້ານີ້ກໍຕົກຢູ່ ພັນໜຶ່ງກໍຕົກຢູ່ ລ້ານໜຶ່ງກໍຕົກຢູ່ 1,600 ໄປເລີຍເນາະ ພັນໜຶ່ງ 1,600 ບາດເນາະ. ອີກ 500,000 ກໍ 700 1,700 2,000 ປາຍ ເກືອບ 3,000. ໂອ້ໂທ້ ເກືອບ 3,000 ພີ່ນ້ອງວ່າຈັ່ງໃດ ສົມມາພາຄວນຢູ່ບໍ່ເດ້ເນາະ. ເບິ່ງດູເນາະ. ເນາະ ແລ້ວກະເລື່ອງເສົາເຮືອນເສົາຊານ ທາງອ້າຍໃຈດີເພິ່ນກະບອກມາຢູ່ພີ່ນ້ອງເນາະ ວ່າຈັດສັນເບິ່ງໃຫ້ແບບວ່າມັນລົງໂຕທີ່ສຸດເນາະ. ກະຊິໃຊ້ໃນງົບປະມານທີ່ຕ່ຳໆແດ່ພີ່ນ້ອງເນາະ ປະມານຫ້າຫົກເສົາ ຫົກເນາະ ຫົກເສົາ ເອົາ 4 ຄູນ 5 ເນາະ 4 ຄູນ 5 ເປັນແນວໃດເຈົ້າວ່າປະຕູ? ພໍ່ກໍບໍ່ຮູ້ຈັກເລີຍນະ. ບໍ່ຮູ້ເນາະ 4 ຄູນ 5 ເນາະ ກໍຊິສ່ຳໆນີ້ແຫຼະນີ້ເນາະ. ຊິຍົກສູງປະມານນີ້ແຫຼະພີ່ນ້ອງເນາະ. ນ້ອງຕົ້ນກ້າສູງຈັກແມັດ? ນ້ອງຕົ້ນກ້ານີ້ 165 160 ພຸ້ນເດ້ນີ້ເນາະ ສູງກວ່າອ້າຍອີກ. ເອົາປະມານ 170 ເນາະ ຄວາມສູງກໍຊິປະມານສ່ຳບ້ານໜອງໄຊ ບ້ານໜອງໄຊ ແລ້ວກະຊິເຮັດຊົງໃໝ່ພີ່ນ້ອງ ຊົງເລົ້າ ແຕ່ວ່າມີໜ້າບ້ານ ມີກະເທີບອອກມາ ແລ້ວກະໃສ່ລູກຕິ່ງເນາະ. ເອົາລຸ້ນເບິ່ງນຳກັນພີ່ນ້ອງເນາະ. ເອົາເວົ້າໄປກ່ອນກໍຍັງບໍ່ໄດ້ຄວາມປານໃດ ມີແຕ່ຊິຖາມທາງຊ່າງເພິ່ນຕົກລົງລາຄາກັນ. ກ່ອນຊິຕົກລົງລາຄານີ້ກໍຊິເຄຍໂພນຂີ້ກະໂຕດອີກກ່ອນເນາະ ແລ້ວກໍຊິ ທາງທີມງານຊິເຂົ້າມາເບິ່ງນຳຕື່ມອີກເນາະ ໜ້າຊິເປັນລອບໜ້າເນາະ. ຖາມເບິ່ງເດີປະຕູເດີ ຢ່າລືມຖາມເດີເຈົ້າ ໃນລາຄາເທົ່າໃດ? ຖ້າວ່າລ້ານໜຶ່ງນັ້ນ ແລ້ວກໍໃຫ້ທາງນ້ອງຕົ້ນກ້າແຊັດຫາກໍໄດ້ ດຽວທາງລູກຊິແລ່ນເຂົ້າມາເລີຍເນາະ. ອັນໂທລະສັບນີ້ກໍຊິລອດແດ່ບໍ່ລອດແດ່ພີ່ນ້ອງເນາະ ຂໍໂທດຂໍອະໄພນຳຫຼາຍໆ. ໂອ້ຍ ເນາະ ມື້ອື່ນໄປໂຮງຮຽນຄືເກົ່າເນາະນ້ອງເນາະ. ໂດຍ. ໃສເນາະ ບໍ່ໄດ້ປັດກວາດ ບໍ່ໄດ້ເຜົາບໍ່ນີ້? ບໍ່ ເບິ່ງຢູ່ເນາະ. ມີບໍ່ພໍ່? ກໍບໍ່ຮູ້ຄືກັນ ເພາະວ່າມັນຢູ່ໃນດິນ ລູກປືນລູກຫຍັງ. ມັນຮ້ອນ ມັນແຕກເນາະ. ໂດຍ. ເຮົາຍ່າງໄປຈັ່ງຊີ້ນີ້ ມັນຊິບໍ່ເປັນຫຍັງບໍ່ຊະ? ບໍ່. ໂອ້ ບໍ່ເປັນຫຍັງ. ຖ້າວ່າໃຫ້ເພິ່ນດຸດແລ້ວເຮົາຈັ່ງເຮັດນີ້ຈັ່ງໄດ້ເນາະ. ໂດຍ. ໂອ້ ມັນຍັງຫຼາຍເນາະ ເພິ່ນຍັງເຂົ້າມາບໍ່ເຖິງນີ້ກໍໄດ້. ຢູ່ໃສ ເຄີຍເຫັນຢູ່ໃສນ້ອງ? ຂຸດເຫັນຢູ່ໃສ? ພາຍ່າງໄປເບິ່ງຢູ່ໃສ? ຂຸດລະເບີດ. ແມ່ນ ບ່ອນເພິ່ນຂຸດເຈີ ເພິ່ນພໍ້ຢູ່ໃສ? ເຂົາເຈີຢູ່ໜອງສະ ນ້ຳສະ ຄູ ຄູຢູ່ພຸ້ນ ຢູ່ໄກ ຢູ່ໄກ. ຄູເກດ. ພາພີ່ເດີ ພີ່ເບິ່ງພີ່ ເວລາອັນຈູດກະບໍ່ອັນນັ້ນແຫຼະ ບໍ່ຢູ່ໃກ້ແຫຼະ. ເອົາ ຊັ້ນບໍ່ຕ້ອງສ່ຽງກະຊ່າງເດີ. ໂດຍ. ເນາະ ບໍ່ຈູດບໍ່ຫຍັງກະຢ່າຢ້ານເນາະ ມັນຕຶ້ມມັນຕ່ຳຂຶ້ນມາແຫຼະ ອັນຕະລາຍ. ຍ່າງໄປນີ້ກະຍັງຢ້ານພີ່ນ້ອງເນາະ. ເນາະ ມື້ນະເພິ່ນຂຸດໃນນີ້ ອ້າຍກໍຍັງຢ້ານ. ດຽວຊິໃຫ້ທາງລົດພອດເພິ່ນມາພອດກ່ອນພີ່ນ້ອງເນາະ ພອດດິນຖົມກົບເບິ່ງ ເປີດໜ້າດິນມາໃໝ່ແລ້ວກໍຄືຊິບໍ່ມີຫຍັງດອກ. ໂດຍ. ເນາະ. ເອົ້າ ທາງອັນອ້າຍເພິ່ນໄດ້ໂທມາຫຼິ້ນມາແອ່ນນຳຢູ່ບໍ່? ໂດຍ ຫຼິ້ນນຳຢູ່. ໂດຍເນາະ. ເພິ່ນຖາມວ່າແນວໃດ? ຖາມກໍແບບວ່າ ຖາມເລື່ອງຮຽນແຫຼະ ຖາມເລື່ອງແບບວ່າ ເລື່ອງເງິນ. ໂດຍ ໂດຍເນາະ. ເອົາ ກະອັນແຫຼະ ຄ່ອຍລົມເອົາເນາະ ເພິ່ນມີນ້ຳຈິດນ້ຳໃຈຊ່ວຍເຫຼືອເຮົາເນາະ ເພິ່ນບອກຫຍັງກະຟັງເອົາແຫຼະໜ້ອຍເນາະ. ໂດຍ. ສ່ຳວ່າອ້າຍບອກນີ້ກະມີທັງຂໍ້ດີ ແລະ ຂໍ້ເສຍຫັ້ນແຫຼະເນາະ. ແຕ່ເພິ່ນເປັນຜູ້ໃຫຍ່ ເພິ່ນມີວຸດທິພາວະຫຼາຍກວ່າ ເຮົາກໍຟັງເພິ່ນນັ້ນແຫຼະ ຫຼັກໆເລີຍເນາະ. ບໍ່ໄດ້ຫວັງຫຍັງຕອບແທນເນາະ ຫວັງໃຫ້ເຈົ້າຮຽນເກັ່ງໆເນາະ ຕັ້ງໃຈຮຽນເນາະ. ເລື່ອງຫຼິ້ນເລື່ອງທ່ຽວນີ້ບໍ່ຕ້ອງໄປຫຼິ້ນໄປທ່ຽວມັນ ເຮົາຍັງຊິໃຫຍ່ໄປເມືອໜ້າຢູ່ເນາະ. ເວລາຍັງມີຫຼາຍ ນີ້ແຫຼະ ຕັ້ງໃຈຮ່ຳໃຈຮຽນໃຫ້ມັນຮູ້ໝົດຮອບດ້ານຫັ້ນນະເນາະ. ໄປໃສມາໃສກະມັນສະດວກສະບາຍຕໍ່ຕົວເຮົາ ໄປເຮັດວຽກເຮັດງານ ເຮົາກໍຊິໄດ້ປຽບໝູ່ ບໍ່ແມ່ນວ່າເອົາປຽບເຂົາດອກເນາະ ແຕ່ວ່າສົມມຸດວ່າ ເຈົ້າເປັນພາສາອັງກິດເນາະ ຈາກທີ່ເຈົ້າຊິໄດ້ແບກຫາມ ເຈົ້າກໍຊິໄດ້ມາເຊັນ ມາຈົດແຕ້ມ ມາເປັນປະຊາສຳພັນບໍ່ ຈັ່ງຊີ້ນະເນາະ. ໃຫ້ຕັ້ງໃຈໂຕນີ້ເນາະ. ທາງອ້າຍນີ້ກໍຍັງອັນເສຍດາຍຈ້ອຍໆຢູ່ເນາະ ບໍ່ໄດ້ຮຽນ ຖ້າມີໂອກາດນີ້ກໍຄືຊິບໍ່ທັນແຫຼະ 25 26 ປີແລ້ວອ້າຍກໍໄດ້ເນາະ. ເອົາ ໄດ້ກ່ອນນ້ອງ ວ່າຊິຕັດ. ຕັດໂຕໃດນ້ອງ? ຕັດຕົ້ນລຳໄຍນີ້ບໍ່? ໂດຍ ຕັດກິ່ງມັນອອກ. ຕັດເອົາແຕ່ກິ່ງມັນກໍພໍແລ້ວ ສ່ຳນີ້ກໍພໍແລ້ວ ມັນຫວິດຢູ່ນີ້ເນາະ. ໂດຍ. ເອົາໄວ້ເປັນຮົ່ມເປັນເງົາ. ໂດຍ. ຈັ່ງ ຖ້າວ່າຕັດຕົ້ນລຳໄຍຕົ້ນນີ້ນີ້ ບໍ່ມີຮົ່ມມີເງົາເລີຍເດ້ນີ້. ໂດຍ. ເນາະ. ເອົາ ພີ່ນ້ອງເນາະ ກະຈັກຊິວ່າແນວໃດ ບໍ່ເພິ່ງກໍໄດ້. ເປັນໃດແຂ້ງຂາເຈົ້າຊັ້ນ? ມັນອັນປົກກະຕິແລ້ວບໍ່ ຫຼືວ່າຍັງເກັງໆຢູ່? ຍັງຢູ່ ແຕ່ມື້ວານນີ້ຫາກະລົ້ມແຫຼະ ມັນແບບວ່າເຈັບ. ລົ້ມ? ໂດຍ. ໄປເຮັດແນວໃດຈຶ່ງວ່າລົ້ມ? ໄປຊ່ອຍອາຈານ. ແລ້ວລົ້ມ? ໂດຍ. ໂອ້ ອາຈານເພິ່ນກໍບໍ່ອະນຸໂລມແມ່ນບໍ່ເນາະ ແບບວ່າ ອາຈານເພິ່ນບໍ່ໄດ້ມາ ເພາະວ່າອາຈານເພິ່ນຖືພາ. ຖືພາ ເພິ່ນເປັນຜູ້ຍິງເນາະ. ໂດຍ. ໂອ້ ແລ້ວເຈົ້າໄປຊ່ອຍອາຈານ? ໂດຍ. ຊ່ອຍກ່ຽວເຂົ້ານີ້ບໍ່ເນາະ? ໂດຍ ຊ່ອຍກ່ຽວເຂົ້າ. ເພິ່ນກໍແບບວຽກແບບໄປຈັ່ງຊີ້ນີ້ ຄືບໍ່ບອກອາຈານເພິ່ນເນາະວ່າ ໂອ້ຍ ທາງຂ້ານ້ອຍນີ້ຍັງ ຂາຍັງບໍ່ເຊົາດີຊີ້ເນາະ. ແບບວ່າຫຼານກະໄປໄດ້ແລ້ວແບບນັ້ນ. ໂດຍ ໂດຍເນາະ. ເອົ້າ ກະຊິແບບວ່າໃຫ້ມັນເຄີຍ. ຊິໃຫ້ມັນເຄີຍ ໃຫ້ມັນຮຽນຮູ້ໄວ້ເນາະ. ໂດຍ. ເອົາເນາະ ຄ່ອຍເຮັດໄປຫັ້ນແຫຼະເນາະ. ເຮົາກະຢ້ານມັນຍັງບໍ່ເຊົາຄັກຫັ້ນນະ ແຕ່ວ່າກະເຊົາຄັກ ລອງຍ່າງ ລອງຍ່າງໃໝ່ມັນຢູ່ ຍັງອັນ ຍັງເກັງໆຢູ່ໜ້ອຍໜຶ່ງຢູ່ເລີຍເນາະ. ເອົາ ຫາກຄ່ອຍເປັນຄ່ອຍໄປແຫຼະໜ້ອຍເນາະ. ໂດຍ. ບໍ່ຟ້າວເຮັດຫຍັງໃຫ້ມັນໜັກໆ ມັນອັນແຮງຫຼາຍ ເພາະວ່າຂາເຮົາມັນຍັງບໍ່ອັນນັ້ນດີ. ໂອ້ ຜັກເພິ່ນງາມແທ້ ໃສໄປເບິ່ງຢູ່ຫະເນາະ. ໃສໆ ຜັກຫຍັງແດ່ນີ້ ມາມື້ໜຶ່ງນ້ອຍໆ ພີ່ນ້ອງເນາະ. ເພິ່ນມີຝຸ່ນໃສ່ໃດ໋ ທາງອາຍະເພິ່ນເນາະ. ໂດຍ. ນີ້ ມີທັງຂີ້ແກ້ ມີທັງຝຸ່ນ ມີຜັກຫອມ ແລ້ວກໍຜັກກາດ. ໂອ້ ເພິ່ນຫວ່ານຫຼາຍໂພດ ອັນນີ້ມັນເລີຍຍາດສານອາຫານກັນ ມັນເລີຍຂຶ້ນຈຸ້ມຊີ້ເນາະ ຕ້ອງຫວ່ານບາງໆ. ໂອ້ ໂຕ ອັນນັ້ນເນາະ. ໂດຍ. ກ້ວຍ ກ້ວຍຫຍັງອັນນີ້? ກ້ວຍບໍ່ຮູ້ຊື່ຄືກັນ. ໃກ້ຊິສຸກແລ້ວເນາະ. ໂດຍ. ເອົາ ພີ່ເອີຍເນາະ ກ້ວຍເຈົ້າເບິດບໍ່ນ້ອງອັນນີ້? ກ້ວຍ ບໍ່ແມ່ນ ກ້ວຍເຂົາ. ກ້ວຍເຈົ້າຂອງທີ່ ກ້ວຍກິນນີ້ ກ້ວຍເຮົາ. ຕົ້ນນີ້ກໍແມ່ນເນາະ ກ້ວຍເຈົ້າເນາະ. ໂດຍ ໂຕນີ້ແມ່ນ. ພີ່ນ້ອງເນາະ ກ້ວຍນີ້ນີ້ ກ້ວຍເຊີງເພິ່ນເອີ້ນເນາະ FC ປ້າລຸງເພິ່ນຄອມເມັນມາບອກຢູ່ເນາະ. ເອົາເບິ່ງບ້ານຊ່ອງເຮືອນຊານຂອງປະຕູເພິ່ນເຮັດ. ໂອ້ຍ ແຜງໂຊລາເຊວນີ້ໃຊ້ໄດ້ບໍ່ເນາະ? ໃຊ້ໄດ້. ອໍ ໂຕນີ້ໃຊ້ໄດ້ ໂຕນັ້ນໃຊ້ບໍ່ໄດ້ເນາະ. ໂດຍ. ເອົາ ພີ່ນ້ອງເນາະ ທາງບ່າວເຜິ້ງກໍຊິພະຍາຍາມໃຫ້ໄວທີ່ສຸດ ມາປັບເກ່ຍດິນເນາະ ເພາະວ່າເບິ່ງບ່ອນຢູ່ເພິ່ນກໍສົງສານເພິ່ນໄດ໋ພີ່ນ້ອງເນາະ. ເພາະວ່າຄັນເຮົາບໍ່ມ້າງອອກກໍວັດແທກດິນກໍຍາກເນາະ. ທາງບ່າວເຜິ້ງຂໍໂທດຂໍອະໄພນຳຫຼາຍໆ ພີ່ນ້ອງເນາະ. ເອົາ ມີແຕ່ຊິຫາລົດເກດດິນເນາະ. ໂດຍ. 5 ລ້ານ 5 ກໍຄືຊິໄດ້ຍອມເພິ່ນແຫຼະເນາະ ເພາະວ່ານີ້ແຫຼະ ຄືເຫັນແຫຼະພີ່ນ້ອງເນາະ ບ້ານຊ່ອງເຮືອນຊານເພິ່ນກໍຢູ່ຈັ່ງຊີ້ ຕ້ອງຟ້າວແລ້ວແຫຼະເນາະ. ເອົາ ທາງຊັ້ນທາງອ້າຍກໍມີແຕ່ຊິຂໍຕົວລຳລາໄປຫາບ່ອນພັກບ່ອນເຊົາກ່ອນເດີຊັ້ນເດີ. ໂດຍ. ເນາະ ເພາະວ່າທາງລຸງກັບບ່າວບຸນສາລະວັນເພິ່ນເມືອບ້ານແລ້ວເນາະ. ໂດຍ. ທາງອ້າຍຍັງບໍ່ທັນເມືອ. ມື້ວານນີ້ອ້າຍກໍບໍ່ໄດ້ຖ່າຍຄລິບ ບໍ່ໄດ້ເຂົ້າມາຫາຊ້ຳ ໂທລະສັບ ຈັກຊິບອກແນວໃດພີ່ນ້ອງເນາະ ແບບມັນຕັດໄປເລີຍນະ ມັນຄ້າງເລີຍ ຣີສະຕາດເຄື່ອງໃໝ່ກໍບໍ່ໄດ້ ຕ້ອງໄປສຽບເຂົ້າຄອມໃຫ້ເພິ່ນແກ້ໃຫ້ໃໝ່ເນາະ. ເມື່ອກ່ອນຢູ່ກຸງເທບເຄີຍເປັນຕະຫຼອດເລີຍເນາະ ມາຊ່ວງນີ້ບັດມາເປັນອີກ ຫຼືວ່າຄວາມຈຳເຕັມບໍ່ ຫຼືຈັ່ງໃດເນາະ. ເອົາ ເດີເນາະ ໄປຊັ້ນນະ ສຳລັບຄລິບນີ້ທາງບ່າວເຜິ້ງກັບນ້ອງຕົ້ນກ້າຊິຂໍລາແລ້ວເນາະ ນ້ອງ ໄປ. ສະບາຍດີ. ໂດຍເນາະ ເອົາຕຶ້ມມານ້ອງມາ ຕັ້ງໃຈຮ່ຳໃຈຮຽນເດີ. ໂດຍ. ເນາະ ໂອເຄ ໄປຊັ້ນ ອ້າຍໄປແລ້ວເນາະ. ໄປພີ່ນ້ອງເນາະ ຄອມເມັນມາເບິ່ງນຳກັນວ່າດິນດຸດລ້ານ 5 ຊິແນວໃດເນາະ ປະມານສອງລົດ ສອງລົດດ້າມເນາະ ແຕ່ວ່າແກ່ເປັນດິນນະເນາະ ສອງລົດດ້າມ ປະມານສອງລົດດ້າມ ສາມລົດນີ້ແຫຼະເນາະ ລົດລະ 500,000 ກໍຊິຄຸ້ມເນາະພີ່ນ້ອງເນາະ. ກໍວ່າແລ້ວກໍໄດ້. ດຽວຊິຖາມທາງພີ່ໃຈດີເພິ່ນຕື່ມອີກພີ່ນ້ອງເນາະ. ເອົາ ສຳລັບຄລິບນີ້ລາແລ້ວເດີພີ່ນ້ອງເອີຍເນາະ ພົບກັນຄລິບໜ້າ. ຂໍໂທດຂໍອະໄພທີ່ລົງຄລິບບໍ່ສະໝ່ຳສະເໝີເນາະ ເກີດແກ່ແຕ່ກັບບ່າວເຜິ້ງນີ້ແຫຼະພີ່ນ້ອງເນາະ ໂທລະສັບກໍໄດ້. ເອົາເນາະ ສຳລັບຄລິບນີ້ ດີມີແຮງເບິດສູ່ຜູ້ສູ່ຄົນເນາະ ສະບາຍດີຈ້າ.